ຄູຈະຊິສອນວິຊາກ່ຽວກັບຖົ່ວເນາະ ຈະມາສອນເປັນມື້ທຳອິດເນາະ ໃນເລື່ອງເກົ່າເນາະ ຖືວ່າເຂົ້າໂຊກໃໝ່ເນາະ ນີ້ເນາະ. ຂອງນ້ອງນີ້ຈຳນວນຄົນຈັກຄົນ? 24. 24 ບໍ? ໂດຍ. ຍິງເດ້? 12. ຖືວ່າບໍ່ມີຄົນການເນາະ ດີນຳ. ມື້ນີ້ເປັນວັນຫຍັງ? ວັນຈັນບໍ? ວັນພະ ມື້ນີ້ເປັນມື້ວັນພະ ວັນທີ 9 2023 ເນາະ. ການເຂົ້າສູ່ບົດໃໝ່ເນາະ ວິຊາໂລກຕົວ. ບົດທີ 1 ນີ້ ເວົ້າກ່ຽວກັບການຊຸດໂຊມເນາະ ການຊຸດໂຊມ ຫຼື ຄວາມແຕກແຍກເນາະ ການຊຸດໂຊມ ຫຼື ຄວາມແຕກແຍກ. ຄວາມແຕກແຍກ. ຄວາມແຕກແຍກເນາະ. ພວກນ້ອງສັງເກດເບິ່ງວ່າ ກະຊາມເນາະ ກະຊາມ ຖ້າຫາກວ່າບ່າວຄູເຄາະແລ້ວມັນແຕກ ຖ້າຫາກວ່າບ່າວຄູເຄາະແລ້ວມັນແຕກ ພວກນ້ອງຈະສາມາດເຂົ້າມາໂຮມໄດ້ບໍ່? ບໍ່ໄດ້ເນາະ ແຕກຄືເກົ່າ ເນາະ ສະແດງວ່າມັນແຕກເນາະ ມັນແຕກກໍໃຊ້ບໍ່ໄດ້ເນາະ. ແລ້ວກະສະນັ້ນເນາະ ບ່າວຄູຈະມາສອນກ່ຽວກັບການຊຸດໂຊມ ແລະ ຄວາມແຕກແຍກລະຫວ່າງ ລະຫວ່າງສາມອານາຈັກເນາະ. ຄວາມແຕກແຍກ ຄວາມຂັດແຍ່ງອານາຈັກລາວລ້ານຊ້າງ ລາວລ້ານຊ້າງນີ້ເກີດຂຶ້ນແຕ່ສະໄໝສະຕະວັດທີ 19 ເນາະ ເນາະ ສະຕະວັດ ເນາະ ຂໍໂທດເດີ ໃນ ເລີ່ມແຕ່ສະຕະວັດທີ ບອກໂນດເອົາຄອມ 14 ເນາະ ເອົາຄອມໃນໃບ ສະຕະວັດທີ 17 ຂັດແຍ່ງຂອງເຂົາເນາະ. ຕໍ່ໄປບ່າວຄູຈະຈັດເປັນກຸ່ມເລີຍເນາະ. ໜຶ່ງ ຖາມຄົນອື່ນເດີ. ຊັດເຈນ ບັກນອກລັກເອົາ. ອັນໃດ? ເປັນແນວໃດເນາະ? ອັນນີ້ສຳລັບກຸ່ມໜຶ່ງເນາະ ສຳລັບກຸ່ມໜຶ່ງ. ວ່າກຸ່ມໜຶ່ງຄືໜ່ວຍງານ ມີໜ່ວຍງານກ່ອນເນາະ ແລ້ວຕໍ່ໄປກຸ່ມຕໍ່ໄປເນາະ. ເອົາ ເຊີນກຸ່ມໜຶ່ງ. ເຂົ້າໃຈບໍ່? ເຂົ້າໃຈບໍ່? ເຂົ້າໃຈ. ໄດ້ ເອົາມາຕົບມືຊົມເຊີຍເພິ່ນແດ່. ທີນີ້ມາເບິ່ງຄຳຕອບເນາະ ຄວາມຂັດແຍ່ງພາຍໃນອານາຈັກລາວລ້ານຊ້າງເປັນແນວໃດ? ນີ້ຄືຄວາມຂັດແຍ່ງ ອານາຈັກລາວລ້ານຊ້າງນີ້ ເກີດເຫດການຈາກການກຳຈັດບັນດາກຸ່ມທີ່ເປັນປໍລະປັກເນາະ ກໍຄືກຸ່ມເຈົ້າບຸນຊູ ແລະ ກຸ່ມເຈົ້າຊົມພູເນາະ. ພາຍຫຼັງຈາກເຈົ້າສຸລິຍະວົງສາສິ້ນພະຊົນແລ້ວເນາະ ກະຄວາມແຕກແຍກພາຍໃນກຸ່ມສັກດິນາລ້ານຊ້າງນີ້ເກີດຂຶ້ນອີກ. ສາເຫດແມ່ນເກີດມາຈາກມັກໃຫຍ່ໃຝ່ສູງເນາະ ຍາດແຍ່ງກຳອຳນາດໃນລະຫວ່າງເຊື້ອສາຍ ລະຫວ່າງເຊື້ອສາຍລາຊະວົງດຽວກັນເນາະ. ມີໃນການເຈົ້າກິງສະຫຼາດນີ້ ເຈົ້າອິນຕະໂສມເນາະ ເຊິ່ງເປັນລູກຫຼານຂອງເຈົ້າສຸລິຍະວົງສາທຳມະທິລາດ ເປັນຜູ້ມີສິດສືບທອດເນາະ ສືບທອດບັນລັງທີ່ຕ້ອງຕາມລາຊະປານີເນາະ. ໄປກຸ່ມທີສອງ. ການແຕກແຍກອານາຈັກລາວລ້ານຊ້າງເນາະ ເປັນແນວໃດ? ກຸ່ມທີສາມ. ລວມການແຕກແຍກອານາຈັກລາວລ້ານຊ້າງເປັນແນວໃດເນາະ? ຄວາມແຕກແຍກອັນນີ້ມັນຄືອານາຈັກລາວລ້ານຊ້າງແບ່ງອອກເປັນສອງອານາຈັກເນາະ. ໃນປີ ຄ.ສ. 1707 ເນາະ ກະໃນຂະນະທີ່ເຈົ້າໄຊວົງເດ ພວມທຸ່ມເທກຳລັງເນາະ ລົງໄປໃນປາບປາມກຸ່ມຕ່າງໆຢູ່ທາງໃຕ້ ເຊັ່ນ ກຸ່ມຜູ້ນິຍົມ. ກຸ່ມຜູ້ນິຍົມນັ້ນ ພະທິລາດແຫ່ງເມືອງນະຄອນເນາະ ແລະ ເປັນການຕິດຕາມຈັບກຸມຂອງເຈົ້າທໍລະນີ ພໍ່ກະສັດເນາະ ພໍ່ກະສັດກະພ້ອມດ້ວຍພວກເວົ້ານາງສຸມັງຄະລາເນາະ ທີ່ມີທ່າຈະຕັ້ງເປັນກຸ່ມໜຶ່ງເນາະ ໂຕນີ້ເນາະ ຄວາມແຕກແຍກຂອງເຂົາ ແຕກແຍກທີສອງນີ້ ອານາຈັກລາວລ້ານຊ້າງ ພາຍຫຼັງການແຕກແຍກອອກແລ້ວ ສອງອານາຈັກນີ້ເນາະ ສອງອານາຈັກຈະມາບໍ່ພໍເທົ່າໃດ ກໍເກີດມີຄວາມປະກາດເນາະ ຍາດແຍ່ງຕົວອອກເປັນອານາຈັກວຽງຈັນເນາະ ກະຍັງເປັນເອກະລາດຢູ່ໃນພາຍໃຕ້ເນາະ ປະກາດເປັນອານາຈັກຈຳປາສັກອີກ ຂອງເຈົ້ານຳປາສັກເນາະ ໃນປີ ຄ.ສ.